ສະບາຍດີເນາະ, ມື້ນີ້ເຮົາຊິມາປະກອບໃບມີດເຂົ້າກັບຈັກຕັດຫຍ້າເນາະ. ໄປ ເຮົາເລີ່ມໄປປະກອບກັນເລີຍຜູ້ຊົມ. ຫຼັງຈາກທີ່ຊື້ເຄື່ອງຕັດຫຍ້າມາໃໝ່ເນາະ, ເຮົາກະຊິປະກອບໃບມີດເຂົ້າໄປແລ້ວ ຊິໄປໃຊ້ງານເບິ່ງມັນຊິເປັນຈັ່ງໃດເນາະ. ກໍຈະເອົາກະແຈນີ້ເນາະ ທີ່ເຂົາແຖມມານຳເຄື່ອງເນາະ. ອັນນີ້ ວ່າຢູ່ ຫັນເບິດມື້ມັນກໍບໍ່ອອກດອກ ວ່າຊີ້. ມີດໃສ່ເລີຍເນາະບັດນີ້ ເປັນມີດທີ່ແຖມມາກັບເຄື່ອງເນາະ ໜາ 2 ມິນ. ຫັນເຂົ້າໝໍນີ້ຈະກົງກັນຂ້າມກັບເຂັມໂມງທີ່ເດີນ ບໍ່ຄືເຮົາຫັນນັອດທົ່ວໄປເນາະ, ນັອດທົ່ວໄປຈະຫັນໄປຕາມຈັງຫວະຂອງເຂັມໂມງທີ່ເດີນເນາະ. ເພາະເປັນລະບົບໂຕນີ້ມັນຈະເຊບຕີ້ເນາະ ເພື່ອບໍ່ໃຫ້ມັນຫຼຸດງ່າຍ. ແບບດຽວກັບໃບພັດລົມເນາະ, ລົມກໍຈະຫັນເຂົ້າລັກສະນະນີ້ ໂຕທີ່ລັອກໃບພັດລົມ. ກໍຂໍ້ຄວນລະວັງ ລະວັງມັນຈະຄົມເນາະ, ຈະໃຊ້ດ້ວຍຄວາມລະມັດລະວັງເນາະ. ຄ່ອຍໆ. ໂອເຄ ແໜ້ນໃນມືລະ. ເຮົາລອງມາຕິດເບິ່ງຜູ້ຊົມບັດນີ້. ມັນຈະທຳງານປົກກະຕິບໍ່? ເນາະ ລອງຕັດເບິ່ງ. ໃຊ້ໄດ້ຢູ່ຜູ້ຊົມ ໂອເຄ ໂອເຄ.